ສະບາຍດີພີ່ນ້ອງ, ມື້ນີ້ຊິພາມາທ່ຽວສວນຜັກປາກຊ່ອງພີ່ນ້ອງ, ສວນຜັກອໍແກນິກເນາະ. ເດ້ ເພິ່ນເຮັດ ມີໝູກມີຫຍັງຄັກແນ່ເນາະ. ເດ້ ສວນຜັກອໍແກນິກເພິ່ນເນາະ. ນີ້ເພິ່ນປູກຢູ່ໃນມຸ້ງເດ້ພີ່ນ້ອງເນາະ, ຢູ່ເມືອງປາກຊ່ອງເນາະ ແຂວງຈຳປາສັກເນາະພີ່ນ້ອງ. ເດ້ ໃຫ້ມາທ່ຽວເນາະພີ່ນ້ອງເນາະ, ມາກັນຫຼາຍຄົນຢູ່ພີ່ນ້ອງ. ນີ້ ເອົາ ກຳລັງຊິເຂົ້າໄປຊົມເບິ່ງຜັກເພິ່ນເນາະ. ໝາກກອກ ໝາກເຂືອ ໝາກຫຍັງກໍມີເນາະ. ໂອ້ ໝາກເຂືອເພິ່ນງາມຫຼາຍພີ່ນ້ອງ. ນີ້ເດ້ ເຂືອເພິ່ນເນາະ. ເພິ່ນເຮັດນ້ຳຕົກສວຍງາມ, ບໍ່ເຄີຍມາທ່ຽວເດ້ພີ່ນ້ອງ. ນີ້ເດ້ ນີ້ເພິ່ນເຮັດເນາະ. ເອີ ຂາວມາ ຂາວມາຈັ່ງຖ່າຍ. ນີ້ເຮົາມາທ່ຽວຊົມ ມາທ່ຽວເນາະ. ຄົນເພິ່ນມາຫຼາຍເນາະ. ໂອ້ ດອກນີ້ໄດ້ງາມເນາະ. ມາທ່ຽວ ມາເຮັດບ່ອນທ່ຽວຊົມເນາະ. ສວນຜັກອໍແກນິກ. ນີ້ພີ່ນ້ອງ ເດ້ ໝົດເນາະ. ເປັນ ເຮັດເປັນໂດມເນາະ. ເຮັດເປັນແຫຼ່ງທ່ອງທ່ຽວເລີຍພີ່ນ້ອງ. ໃຜຢາກເຂົ້າມາເບິ່ງກໍເສຍເງິນເຂົ້າມາເນາະ 10,000 ກີບ. ເອົາ ສ່ຳນີ້ພີ່ນ້ອງ, ຂອບຄຸນສູ່ຜູ້ທຸກຄົນທີ່ເຂົ້າມາຮັບຊົມເນາະ. ສະບາຍດີ.